ໃນວັນທີ 4 ສິງຫາ 2026, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະກົມທີ່ກ່ຽວຂ້ອງ ໄດ້ໃຫ້ກຽດຕ້ອນຮັບການເຂົ້າພົບປະ ແລະ ລາຍງານວຽກຂອງທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ ທັງເປັນຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ ພ້ອມດ້ວຍຄະນະຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເຂົ້າພົບປະຄັ້ງນີ້ມີຈຸດປະສົງຕົ້ນຕໍເພື່ອຜັນຂະຫຍາຍຜົນການພົບປະລະຫວ່າງການນຳສູງສຸດຂອງລາວ ແລະ ຈີນ ໃນຕົ້ນເດືອນມິຖຸນາທີ່ຜ່ານມາ, ໂດຍສຸມໃສ່ຊຸກຍູ້ການຈັດຕັ້ງປະຕິບັດຂອບການຮ່ວມມືພັດທະນາແລວທາງເສດຖະກິດລາວ-ຈີນ 2019 ຫາ 2030 ໃນຂົງເຂດໂຍທາທິການ ແລະ ຂົນສົ່ງ. ທ່ານຮອງປະທານຜູ້ປະຈຳການຄະນະກຳມະການຮ່ວມມືລາວ-ຈີນ ໄດ້ລາຍງານໃຫ້ຊາບວ່າ ຂອບເຂດການພັດທະນານອກຈາກເສັ້ນທາງລົດໄຟລາວ-ຈີນ ທີ່ເປັນແກນຫຼັກແລ້ວ, ຍັງຄອບຄຸມການພັດທະນາຄົມມະນາຄົມຂົນສົ່ງ ທາງບົກ, ທາງນ້ຳ, ທາງອາກາດ ແລະ ການພັດທະນາຕົວເມືອງ. ຜົນການປະຕິບັດ 5 ປີທຳອິດ 2019 ຫາ 2025 ການຮ່ວມມືໃນຂະແໜງໂຍທາທິການ ແລະ ຂົນສົ່ງ ມີຜົນສຳເລັດພົ້ນເດັ່ນຫຼາຍດ້ານ. ທິດທາງ 5 ປີຫຼັງ 2026 ຫາ 2030 ເພື່ອໃຫ້ບັນລຸຄາດໝາຍ, ການຮ່ວມກັນກຳນົດຄາດໝາຍຕົວຊີ້ວັດ KPI ໃນແຕ່ລະຂົງເຂດຈຸດສຸມ ເພື່ອໃຫ້ເປັນບ່ອນອີງໃນການຕິດຕາມ, ຊຸກຍູ້ ແລະ ແກ້ໄຂບັນຫາຕົວຈິງໃຫ້ທັນເວລາ. ໃນໂອກາດດັ່ງກ່າວ, ທ່ານ ເຫຼັກໄຫຼ ສີວິໄລ ໄດ້ມີຄຳເຫັນຊີ້ນຳວ່າ ເສັ້ນທາງລົດໄຟລາວ-ຈີນ ເປັນແກນຫຼັກ, ເສັ້ນທາງທອງຄຳ ແລະ ສັນຍະລັກສຳຄັນຂອງການຮ່ວມມືສອງຊາດ. ປັດຈຸບັນກະຊວງໂຍທາທິການ ແລະ ຂົນສົ່ງ ພ້ອມກະກຽມສະຫຼຸບຕີລາຄາຜົນສຳເລັດການເປີດໃຫ້ບໍລິການລົດໄຟລາວ-ຈີນຄົບຮອບ 5 ປີ. ເຖິງຈະມີຜົນສຳເລັດ ແລະ ສ້າງປະໂຫຍດຢ່າງມະຫາສານ, ແຕ່ໃນຕົວຈິງຍັງມີບາງຂໍ້ຄົງຄ້າງທີ່ຕ້ອງໄດ້ສືບຕໍ່ປັບປຸງ. ສະນັ້ນ, ການກຳນົດ KPI ທີ່ຈະແຈ້ງ ແລະ ແຜນວຽກທີ່ມີຈຸດສຸມ ຈຶ່ງມີຄວາມຈຳເປັນຢ່າງຍິ່ງ, ໂດຍໃຫ້ມີທິດທາງແຜນການສືບຕໍ່ດັ່ງນີ້: ໃຫ້ຄະນະວິຊາການທັງສອງຝ່າຍຮີບຮ້ອນປະສານສົມທົບກັນ, ຄົ້ນຄວ້າກຳນົດແຜນວຽກຢ່າງລະອຽດ, ສະເໜີໃຫ້ຄະນະກຳມະການຮ່ວມມືລາວ-ຈີນ ໃນນາມໃຈກາງປະສານງານ, ສືບຕໍ່ຊຸກຍູ້ ແລະ ສະໜັບສະໜູນການຮ່ວມມືໃນຂະແໜງໂຍທາທິການ ແລະ ຂົນສົ່ງ ໃຫ້ປາກົດຜົນເປັນຈິງ ແລະ ມີປະສິດທິຜົນສູງຂຶ້ນກວ່າເກົ່າ.